ຕາມທີ່ຂ້າພະເຈົ້າຮູ້ ອັດຕາເງິນເດືອນຂັ້ນຕ່ຳຂອງກຳມະກອນນີ້ແມ່ນລ້ານສາມເນາະ ແຕ່ສຳລັບລັດຖະກອນເຮົານີ້ແມ່ນລ້ານສອງເນາະ. ພວກເຮົາຊິປັບແນວໃດເນາະ ຊິເທົ່າໃດຈຶ່ງຄ່ອຍດີ? ການປັບເງິນເດືອນນີ້ຂັ້ນຕ່ຳນີ້ແມ່ນທາງອອກທີ່ຖືກຕ້ອງແລ້ວຫວາເນາະ ທີ່ຖືກຕ້ອງບໍ່? ເປັນຫຍັງຄືວ່າແນວນັ້ນ? ເພາະຕາມທີ່ຂ້າພະເຈົ້າຮູ້ມາວ່າ ແຮງງານທີ່ໄປເຮັດວຽກຢູ່ເພື່ອນບ້ານນີ້ ລາຍຮັບຂັ້ນຕ່ຳຕໍ່ມື້ເຂົາແມ່ນ 220,000 ຖ້າທຽບໃສ່ເງິນກີບ ຖ້າ 30 ມື້ນີ້ມັນຈະຕົກຢູ່ 6 ລ້ານ 6. ເຮົາຊິປັບທໍ່ລາຍຮັບນີ້ບໍ່ ເພື່ອດຶງດູດແຮງງານເນາະ? ຖ້າຄົນທີ່ເຮັດວຽກທົ່ວໄປທີ່ເປັນແດ່ໜ້ອຍໜຶ່ງ ແມ່ນແຮງງານຕົກມື້ໜຶ່ງ 335,000 ກໍຄືເດືອນໜຶ່ງເຂົາ ລາຍຮັບເຂົາທີ່ຄົນລາວໄປເຮັດວຽກຢູ່ຫັ້ນແມ່ນ 10 ລ້ານກວ່າກີບ. ອັນນີ້ບັນຫານີ້ພວກເຮົາຕ້ອງເບິ່ງຄືນເນາະ. ສຸດທ້າຍ ຂ້າພະເຈົ້າຂໍສະຫຼຸບດັ່ງນີ້ ລັດຖະບານເຮົາຄວນພິຈາລະນາໃຫ້ມີນະໂຍບາຍທີ່ເໝາະສົມຕໍ່ການຈັດແຮງງານພາຍໃນ ໂດຍສົ່ງເສີມ ແລະ ມີນະໂຍບາຍພິເສດຕໍ່ໂຮງງານໂຮງຈັກ ແລະ ທຸລະກິດ SME ເນາະ. ອີກຢ່າງໜຶ່ງກໍເປັນການດຶງດູດໃຫ້ນັກລົງທຶນມາເຮັດສ້າງໂຮງຈັກໂຮງງານ ເພາະວ່າປັດຈຸບັນນີ້ແຮງງານເຮົາບໍ່ມີ ໂຮງຈັກໂຮງງານກໍບໍ່ສາມາດເຂົ້າມາລົງທຶນຢູ່ລາວໄດ້ຢູ່ແລ້ວ ເພາະບັນຫາຫຼັກໆແມ່ນບັນຫານີ້ເນາະ. ສະນັ້ນໂຕນີ້ ພວກເຮົາຕ້ອງເລັ່ງດ່ວນ. ຂໍຂອບໃຈທ່ານປະທານ.